ສະບາຍດີ ມາກິນເຂົ້ານຳກັນ ແຊນວິດສອງກ້ອນບັກໃຫຍ່ ມາກິນເດີ ກິນເບິດນີ້ຈັ່ງຊິເຊົາ ຊີມກ່ອນ ເອົາມີດປາດເອົາ ກ່ອນຍັງອົດກິນບໍ່ໄດ້ ຢູ່ນີ້ຈະເປັນ ເນາະ ຫຼາຍຂຸມເລີຍເນາະ ກ້ອນໜຶ່ງ ມີສີ່ຂຸມ ເລິກປະມານຫຼາຍແມັດເຕີບໄດ້ນີ້ເນາະ ຄັບ ອໍ ດຽວນີ້ມັນຫຼາຍປີແລ້ວ ດິນເຈື່ອນຖົມ ຄັບ ຄັບ D3 ຫວາ D3 ຫວາ ໂອ້ D3 ແຄລຊຽມ ມັນເປັນເມັດຂາວໆ ເມັດຂາວໆໃຫຍ່ໆ ແມ່ນບໍ່? ຂ້ອຍມີນາຍຕຸ້ຍນະ ຂ້ອຍເບິ່ງລາວກິນສີພິງເລີຍ ໃນຕູ້ສີພິງທີ່ລາວໄປລາວກິນຫັ້ນນະ ບໍ່ຮູ້ແລ້ວເນາະ ຄວາມໃຫຍ່ ກິນເບິດນີ້ຊິເຊົາ ຂ້ອຍຊິໄປຫາດັອກເຕີກ່ອນ ຂ້ອຍຊິຖາມເຂົາກ່ອນ ຂ້ອຍຈະໝໍໄວຕາມິນໄດ້ບໍ່ ເພາະວ່າຂ້ອຍກິນແລ້ວ ບໍ່ແມ່ນວ່າສະອາດເດ້ ມື້ລະເມັດມັນບໍ່ອີ່ນັບສະກິນຂ້ອຍນະ ແຂງ ງາມກ່ອນ ຮ້ອນ ຮ້ອນ ຂ້ອຍກິນແລ້ວຂ້ອຍມີແຮງໂຕນັ້ນນະ ຂ້ອຍຖືກຫັ້ນນະ ຂ້ອຍກິນແລ້ວຂ້ອຍບໍ່ເມື່ອຍ ເພາະວ່າຂ້ອຍນັ່ງເຮັດການຍາມມື້ເຊົ້າ 10 ໂມງ ຂ້ອຍກິນໂລດເປັນ ມີຊີວິດ ຂ້ອຍຊິກິນອັນຊິຖາມລາວ ຂ້ອຍຊິເອົາ B3 ໝໍໄດ້ບໍ່ B3 ກັບ B12 ຫັ້ນນະ ຈັກສາມຢ່າງມາໃສ່ກັນ ແບບມັນແບບວ່າເຮົາເຮັດໃຫ້ເລືອດເຮົາຈາງ ທີນີ້ຂ້ອຍກິນແຕ່ນັ້ນ ເພາະອີ່ຫຸງຍາມມື້ເຊົ້າ ຍາມມື້ອື່ນ ມື້ລະສາມ ແຕ່ກີ້ຂ້ອຍມັກເຈັບຫົວທີ່ຂ້ອຍບໍ່ This is the battlefield in Laos. These are government troops supported and financed by the United States, fighting and losing ground to communist troops, many of them from North Vietnam, fighting in remote mountains in an obscure corner of Asia. ຄັບ Sounds familiar. ເມື່ອຍແລ້ວນີ້ບໍ່ນີ້ ເມື່ອຍແລ້ວນີ້ ໄປເອົາເບບີມາ ເຈົ້າເຮັດຫຍັງນີ້? ບອກວ່າຊິໄປອາບນ້ຳສາຫົວ ເອົາ ບັດນັ້ນຕອນມື້ອື່ນ ຄັນວ່າໄດ້ແລ້ວຊິສົ່ງເງິນໄປໃຫ້ເດີ ເອົາອອກມາແລ້ວເງິນຫັ້ນ ແຕ່ວ່າເຄື່ອງບໍ່ໄດ້ ບໍ່ສົ່ງເດ້ ເຄື່ອງມາກ່ອນເດ້ ຈັ່ງໄດ້ເງິນເດ້ ໂອເຄເດີ ຄັນເຄື່ອງມາຊິສົ່ງໃຫ້ ເງິນອອກມາແລ້ວ ບໍ່ໄດ້ສົ່ງໃຫ້ເທື່ອ. They would have had a team naturally, but they've been enhanced and dug out further with other tests. ຕູ້ເຢັນຂະໜາດເຂົາ ເຢັນທຳມະຊາດເລີຍເນາະ. ອໍ ຈະມີລົມ ມີອາກາດ. ເປັນສູນກອງບັນຊາການເລີຍເນາະ. ຖ້ຳນີ້ຈະເປັນຖ້ຳກອງບັນຊາການເລີຍ. ໃຫຍ່ກວ່າເລີຍ ອັນນີ້ເປັນຖ້ຳກອງບັນຊາການເລີຍ. ສຸດພຸ້ນ ນີ້ອີກເນາະ ໃຫຍ່ຂະໜາດເລີຍ. ຫ້ອງການ ຫ້ອງນອນຂອງທ່ານສະໝານ ວິຍະເກດ ທ່ານສະໝານ ວິຍະເກດ ທາງຝ່າຍການເມືອງເນາະ ອັນນີ້ມັນຈະເປັນປ່ອງລົມທຳມະຊາດເຂົ້າມາ ເຮັດໃຫ້ອາກາດເຢັນສະບາຍ ປານຢູ່ໃນຫ້ອງແອ ສາມາດ ຄົນຢູ່ໄດ້ຫຼາຍພັນຄົນເນາະ. ເຢັນ. Find yourself in a winter wonderland only 90 miles north of New York City. Step back in time and reconnect with yourself, with nature, and with each other. Experience it all at Mohawk Mountain House. It's good. I eat this all day, all night. ກິນຊອບ ຊອບຢູ່. Chicken wing. ຂາໄກ່. ມີຖ້ຳມາກມາຍຫຼາຍແຫ່ງ ມີ 400 ກວ່າຖ້ຳເນາະ ແຕ່ວ່າບໍ່ທັນໄດ້ມີການສຳຫຼວດລະອຽດເປັນທາງການ ແຕ່ປະຊາຊົນຄົນທ້ອງຖິ່ນເຂົາເຈົ້າຄາດຄະເນວ່າມີປະມານ 400 ກວ່າຖ້ຳ. ທີ່ທາງໂນ້ນແລ່ນ ແລ່ນ ແລ່ນໄປ ຕົ້ນນ້ຳປະປາ ໄປຫ້າງກະທີບໃສ່ມັນໂລດ ຫ້າມເຮັດມັນບໍ່ໄດ້. ມີຫຼາຍແຍກອີກ ມີປະມານສອງສາມແຍກ. ເອົາຄ້ອນຕີມັນໂລດ. ໄປແລ້ວກໍທຳຍາວອອກໄປ. ນີ້ຄືຖ້ຳ ຖ້ຳທຳມະຊາດແທ້ໆ ບໍ່ໄດ້ເປັນໂພງຖ້ຳທີ່ພວກໄປສຳຫຼວດໄປທ່ຽວນີ້ ຢູ່ຕາມໂພງຖ້ຳທີ່ມັນຈະມີນ້ຳຍ້ອຍຕະຫຼອດ ເຢັນສະບາຍເຂົ້າມາໃນນີ້ນະ ອາກາດປອດໂປ່ງ. ຕອນນີ້ພວກເຮົາອອກມາສູ່ ກິນບໍ່ເບິດ ຢາກກິນມື້ອື່ນ ຫຼາຍໂພດ. ສຸດຍອດເລີຍ. ຢູ່ຂ້າງນອກກໍຕ້ອງຢູ່ໃກ້ໆປາກຖ້ຳແບບນີ້ເນາະ ເພາະວ່າເວລາຍົນລົງມາຈະໄດ້ເຂົ້າຖ້ຳໄວ ທັນການທັນເວລານະ ເປັນຄວາມປອດໄພນະ. ມັນຈະເປັນບ່ອນທີ່ວ່າເກັບເຂົ້າເກັບນ້ຳ. ອັນນີ້ໄດ້ເປັນຜາອີ່ຫຍັງອັນນີ້ບໍ່? ໂອ້ ຂອງທ່ານນາຍພົນສິງກະໂປ ເຮືອນຄົວຂອງທ່ານນາຍພົນສິງກະໂປ ເພາະວ່າບັນດາຜູ້ນຳຜູ້ສຳຄັນໆ ເພິ່ນກໍຈະຢູ່ນຳກັນເນາະ ເວລານັ້ນ ຂອງໃຜຂອງມັນ. ໂອ້ຍ ງາມໆ. ອັນນີ້ can you take photo for me in here? ກິນບໍ່ໝົດ ໄປກິນມື້ອື່ນ.